ຖ້າບໍ່ພໍກິນນີ້ເຂົາຊິຍ້າຍແຖວໃໝ່. ນີ້ເຂົາເຈົ້າບິນໂດຣນແລ້ວ ບິນໂດຣນ. ເລີ່ມຟ້ານແລ້ວ ດຽວບໍ່ພໍກິນນີ້ ແຖວມັນຫ່າງກັນ. ແມ່ບອກໃສ່ຜ້າປິດປາກຫຼາຍຄົນລູກ. ອໍ ອ້າວ ໂດນອອກ. ອອກບໍ່ໄດ້ເດີລູກ ອອກໄປ. 10 ໝື່ນຄົນ ເກືອບເຕັມເດີ່ນເລີຍ. ໂດນ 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 ອັນນັ້ນໂດນເດີ. ລູກກໍຢ່າໄປຕໍ່ນ້ອງເລີຍ. ນີ້ເຂົາບິນໂດນ ໝູ່ກໍນັ່ງພຸ້ນເຕັມເລີຍ ເດີ່ນເຂົານັ່ງນີ້ ເພິ່ນຊິນັ່ງຝັ່ງນີ້ຫຼາຍ ແລ້ວເຂົາກໍເລີ່ມຟ້ອນແລ້ວ ບິນໂດນ. ການຈັດງານໃນມື້ນີ້ແມ່ນມີຄວາມໝາຍທາງປະຫວັດສາດຂອງຊາດ ແລະ ແຂວງສະຫວັນນະເຂດ ເພາະເປັນງານທີ່ຖານະຜົວພັກ ຜົວລັກ ແລະ ຜົວຂອງຄົນລາວທັງເຜົ່າໃນທົ່ວປະເທດ ພວກເຂົາໄດ້ແຂ່ງຂັນກັນທັງໃນວັນນີ້ 11 ສວ ການເມືອງສູນກາງພັກຂອງເມືອງ ເວົ້າສະເພາະແຂວງສະຫວັນນະເຂດ ກໍແມ່ນທ່ານແນນ ກອງປະຊຸມໃຫຍ່ຂອງຄະນະພັກແຂວງຄັ້ງທີ 9 ຢ່າງເຂັ້ມແຂງ. ດີ ເຫັນບໍ່? ພ້ອມກັນນີ້ກໍຍັງມີການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ສາມຄັ້ງຂອງພັກ ແລະ ສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດໃນປີ 2025 ກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຊາດ 12 ທັນວາຄົບຮອບ 50 ປີ ແລະ ວັນຄ້າຍກຳເນີດທ່ານປະທານ ໄກສອນ ພົມວິຫານ ຜູ້ນຳທີ່ເສຍໂຕພັກຄົບຮອບ 105 ປີ. ໃສ່ມຸກດາ ອຸ້ມຫວາ ເສື້ອສີຫຍັງແມ່? ອັນນີ້ ນີ້ ນີ້ ແດງຫວາ? ກັບໄມ້ອັນນີ້ ກົດນີ້ ຫ້ອງນຳມຸກດາ. ເປັນກຽດເຂົ້າຮ່ວມໃນພິທີທີ່ມີຄວາມໝາຍສຳຄັນໃນທີ່ນີ້ ມັນໃກ້ເຮົາແລ້ວ ເຂົ້າຮ່ວມຂອງທ່ານ ບຸນຍົງ ບຸນເສີດ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງສະຫວັນນະເຂດ ຂໍສະແດງຄວາມຍິນດີຕ້ອນຮັບຢ່າງສຸດໃຈ. ທ່ານກົງສຸນໃຫຍ່ແຫ່ງ ສສ ຫວຽດນາມ ຄະນະປະຈຳແຂວງ, ທ່ານກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງ ຂໍສະແດງຄວາມຍິນດີຕ້ອນຮັບຢ່າງສຸດໃຈ. ຢູ່ລຸ່ມເລີຍຮ້ອນເນາະ. ບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາ ຄອບຄົວການນຳແຂວງ, ບັນດານັກທຸລະກິດ, ຜູ້ປະກອບການ ແລະ ມວນຊົນຊາວແຂວງສະຫວັນນະເຂດໂດຍລວມ, ເວົ້າສະເພາະພໍ່ແມ່ນະຄອນໄກສອນ ພົມວິຫານ ຂໍຊົມເຊີຍ. ບັນດາທ່ານທີ່ເຄົາລົບ, ຕໍ່ໄປນີ້ຈະໄດ້ຮັບຟັງການລາຍງານການຈັດວຽກຂະບວນການ ແລະ ການກະກຽມລາຍການສະແດງສິລະປະວັນນະດີ ຊົມເຊີຍການສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນຄັ້ງນີ້. ໃນໂອກາດດັ່ງກ່າວ ຂໍອະນຸຍາດຮຽນເຊີນທ່ານນາງ ເພັດທອງ ແສງສະຫວັນ ຮອງເຈົ້າແຂວງ ໃຫ້ກຽດກ່າວລາຍງານ. ຂໍຮຽນເຊີນ. ໄປ ໂອ້ ລະຕິດດອກ. ຍັງ. ອ້າວ ເຮັດແນວໃດ? ໃຜຊິໄປຮັບນ້າສາວ? ຂ້ອຍອອກມາແລ້ວ ຂ້ອຍອອກໄປແລ້ວ ຂ້ອຍບໍ່ເຂົ້າມາອີກໃດ໋. ລົດມັນແຮງເຂົ້າຍາກ ແຕ່ລົດນີ້ຊິອອກນີ້ກໍຍັງຍາກໆ ລະແມ່ເບິ່ງ. ຄັນເຂົາເຈົ້າບໍ່ດັນລົດເຮົາກ່ອນ. ນີ້ເຂົາເຈົ້າເລີ່ມຟ້ອນແລ້ວ. ບໍ່ໄດ້ເລີ່ມດອກ ຍັງກ້າວພິທີຢູ່. ເຈົ້າກໍຍັງເມືອແລ້ວ ແຕ່ເຈົ້ານີ້ແຫຼະບໍ່ເມືອ. ປ່ອຍເຈົ້າຢູ່ນີ້ແລ້ວ ໄປສະຫວັນຊັນເຟສກ່ອນ. ຖ້າແຕ່ເຈົ້າຢູ່ນີ້. ເຈົ້າລະບໍ່ຄິດວ່າລົດຊິອອກແນວໃດ? ຄິດຢູ່ບໍ່? ນີ້ມາແລ້ວ ມາແລ້ວ ບຸນຢູ່ລຸ່ມແມ່ຂອງ. ໂທລະສັບເກືອບຕົກເລີຍ ໝວກສີດຳ ອັນນັ້ນໂດນດຳ.